ສະບາຍດີພີ່ນ້ອງ ຊາວເອເຊຍທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ມາພົບພໍ້ກັບບ່າວສີ ສີເມືອງຄືເກົ່າເດີ. ບ່າວສີ ສີເມືອງ ໄດ້ພົບຕົ້ນໄມ້ທີ່ເປັນຮາກຢາພື້ນເມືອງລາວເຮົາເດີ. ນີ້ບ່າວສີກະເຄີຍນຳໃຊ້ ແລະ ເຄີຍເອົາໃຫ້ພໍ່ແມ່ປະຊາຊົນໃຊ້ເດີພີ່ນ້ອງເດີ. ຕົ້ນຢານັ້ນ ດີຫຼອງແກ້ວນະ. ເຮົາເຈົ້າຈະໄປຊອກເບິ່ງກ່ອນນີ້ ຊອກຫາວ່າມັນຢູ່ໃນໃສຕອນນີ້ນະ. ຕົ້ນເກົ່າທີ່ວ່າເຂົາເຈົ້າເຫັນນະ ມັນ ເຂົາຖາງເຂົາຕັດແລ້ວນະ ເຂົາຖາງເຂົາຕັດຖິ້ມແລ້ວ. ແລ້ວສີເມືອງຈະພາໄປເບິ່ງຕົ້ນອັນນີ້. ເຂົາກໍ ບາງທ້ອງຖິ່ນກໍຢ້ານເອີ້ນບໍ່ຄືກັນເນາະ ເອີ້ນຕ່າງກັນ. ມັນເປັນຕົ້ນໄມ້ດີຫຼອງແກ້ວ ທີ່ເປັນສຸກ ຢ່າຄືໄຟໄໝ້ນະພີ່ນ້ອງ. ເຂົາເອີ້ນວ່າຫຼອງແກ້ວ ຫຼອງແກ້ວນ້ອຍ ຫຼອງແກ້ວໃຫຍ່ ທີ່ວ່າເຮົາ ມັນອອກຮ້ອນ ອອກລົນຄືໄຟໄໝ້ນະພີ່ນ້ອງ. ຂ້າພະເຈົ້າບ່າວສີ ສີເມືອງກໍພາພີ່ນ້ອງໄປຫາເບິ່ງຕົ້ນມັນແຕ່ເກົ່າເດີມໆເນາະ. ມັນຢູ່ແຕ່ທາງສວນເບື້ອງນີ້ ແຕ່ວ່າພໍດີຄອບຄົວຂ້າພະເຈົ້າເຂົາຖາງຖິ້ມ ຂ້າພະເຈົ້າຈັ່ງຊອກຫາເບິ່ງວ່າມັນຢູ່ໃນໃສຫັ້ນນະ. ຊອກຫາມາໃຫ້ພີ່ນ້ອງໄດ້ເບິ່ງວ່າ ຕົ້ນໄມ້ທີ່ເປັນຢາດີຫຼອງແກ້ວ ແມ່ນຕົ້ນໄມ້ຫຍັງ? ບ້ານເຮົາເອີ້ນຄືກັນ ບ້ານຂ້າພະເຈົ້າເອີ້ນວ່າຕົ້ນໄມ້ນົມສາວເນາະພີ່ນ້ອງເດີ. ບ່າວສີ ສີເມືອງໄປຊອກເບິ່ງເອົາເດີ ຊອກໃຫ້ຊາວເອັຟຊີໄດ້ເຫັນຕົ້ນມັນ ເຫັນໃບມັນຫັ້ນນະເດີພີ່ນ້ອງເດີ. ໂອ້ ເດ້ໆໆ ຂ້າພະເຈົ້າແນມເຫັນແລ້ວນີ້. ຂ້າພະເຈົ້າແນມເຫັນຢູ່ພຸ້ນນີ້ ຂ້າພະເຈົ້າແນມເຫັນຢູ່ພຸ້ນ ເດ້ໆ ຢູ່ເບື້ອງນັ້ນ ພີ່ນ້ອງຊາວເອັຟຊີທັງຫຼາຍນີ້ເດີ. ເຈົ້າກຳລັງໃຫ້ພີ່ນ້ອງເບິ່ງກ່ອນເດີພີ່ນ້ອງ. ເຈົ້າກໍລອງພະຍາຍາມເດີ ເອັຟຊີເດີ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນຫັ້ນນະເດີພີ່ນ້ອງເດີ. ເຈົ້າມາຊິວ່າ ໂອ້ ເຫັນແລ້ວ ເຫັນແລ້ວ ນີ້ ຕົ້ນມັນຢູ່ໃນນີ້ເດີພີ່ນ້ອງເດີ ເອັຟຊີ ນີ້ໆໆ ເຈົ້າ ໃຫ້ພີ່ນ້ອງເອັຟຊີໄດ້ເບິ່ງນຳກັນນີ້. ເຫັນແລ້ວບໍ່ພີ່ນ້ອງ? ນີ້ຄືຕົ້ນໄມ້ດີຫຼອງແກ້ວເດີພີ່ນ້ອງເດີ ຫຼອງແກ້ວອະໄລກໍຕາມນີ້ ດີຫຼອງແກ້ວ. ເຈົ້າໃຫ້ເຫັນຕົ້ນມັນເດີ ຕົ້ນມັນນີ້ຂາວໆ ຊີ້ ພີ່ນ້ອງເອັຟຊີທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດ ຖ້າໃຜເປັນເດີ ບ່າວສີ ສີເມືອງຈະບອກວິທີຫັ້ນນະ. ບ່າວສີ ສີເມືອງທີ່ໄດ້ເອົາໃຫ້ນ້ອງເຮືອນໃກ້ເຮືອນຄຽງຢູ່ໃນບໍລິເວນບ້ານວ່ານຳໃຊ້ແມ່ນໄດ້ຜົນ 100% ພີ່ນ້ອງ. ນີ້ຄືຕົ້ນໄມ້ນົມສາວເດີພີ່ນ້ອງ. ນີ້ໆ ບາງຄົນກໍເອີ້ນວ່າ ອັນນ່າ ຕົ້ນໄມ້ດີຫຼອງແກ້ວ ວ່າຊັ້ນຊະ. ອັນນີ້ຂ້າພະເຈົ້າບ່າວສີ ສີເມືອງເຄີຍນຳໃຊ້ ປູ່ຍ່າເຂົາບອກມາ ແລ້ວກໍເອົາໄປໃຫ້ອ້າຍນ້ອງທີ່ເປັນຫຼອງແກ້ວ ທີ່ເປັນໃສໆ ແລ້ວມີນ້ຳ ກໍຄືໄຟໄໝ້ເດີ. ວິທີການນຳໃຊ້ເດີພີ່ນ້ອງ ທີນີ້ວິທີການນຳໃຊ້ ເຮົາເອົາໃບຂອງມັນ ໃບຂອງມັນ ປິດໃບມັນເດີ ພີ່ນ້ອງເຫັນບໍ່? ທີ່ສີເມືອງຈະບອກໃຫ້ວິທີປິດເອົາໃບມັນນີ້ ປິດເອົາໃບມັນຈັ່ງຊີ້. ເອົາໜຶ່ງກຳມື ຖ້າເຮົາເປັນຫຼອງແກ້ວ ໃສອອກຮ້ອນ ນອນບໍ່ໄດ້ເດີ ນອນ ກິນບໍ່ໄດ້ ນອນບໍ່ຫຼັບ ວ່າຊັ້ນຊະ ມັນອອກຮ້ອນເດ້ ຖ້າເປັນຫຼອງແກ້ວ. ອັນນີ້ແມ່ນຮາກໄມ້ພື້ນເມືອງລາວເຮົາ ໃຊ້ແຕ່ເຊັ່ນປູ່ຍ່າຕາຍາຍມາ ດີຫຼອງແກ້ວ 100% ນະເຈົ້າ. ແລ້ວວິທີການນຳໃຊ້ແມ່ນປິດເອົາມາໜຶ່ງກຳມືເດີພີ່ນ້ອງ ໜຶ່ງກຳມື ແລ້ວກໍເອົາເມືອ ແລ້ວກໍຍ່ອງໆ ຄືຍານາງ ໃສ່ນ້ຳໜ້ອຍໜຶ່ງເດີ ໃສ່ນ້ຳພໍແຕ່ມັນໃບມັນປຽກ ຍ່ອງໆ ແລ້ວເອົາມາທາ ທາໃສ່ພາຍນອກເດ້ພີ່ນ້ອງເດີ. ທາທົ່ວທີ່ມັນເປັນຢູ່ໃສລະທາຢູ່ໃນຫັ້ນ. ບໍ່ເກີນອັນນ່າ 20 ນາທີ ອອກຮ້ອນອອກລົນທີ່ວ່າເປັນຮ່ອງແກ້ວຫັ້ນນະພີ່ນ້ອງ ມັນຈະເຢັນລົງ ເຢັນລົງ ແລ້ວກໍທາ ທາເລື້ອຍໆເນາະ ແຫ້ງແລ້ວກໍທາ ແຫ້ງແລ້ວກໍທານະພີ່ນ້ອງ. ນີ້ມັນຈະເປັນອອກຢາງໜຽວໆເດີ ປະສົມນ້ຳໜ້ອຍໜຶ່ງນະ ພໍດີວ່າມັນຊຸ່ມນະ ແລ້ວເອົາສຳລີຊຸບ ຫຼືວ່າເອົາອັນນ່າ ບ້ານເຮົາເອີ້ນງິ້ວກໍໄດ້ ຊຸບເອົານ້ຳ ແລ້ວກໍທາເດີພີ່ນ້ອງ. ໂອ້ຍ ເຂົ້າສວນມັນຈະຍຸງເດີພີ່ນ້ອງເດີ. ແຕ່ວ່າຂ້າພະເຈົ້າໃຫ້ FC ໄດ້ເບິ່ງລາຍລະອຽດເດີ ນີ້ເດີ ເບິ່ງ ມັນກໍແມ່ນວ່ານຳໃຊ້ໄດ້ຜົນ 100% ນີ້ເດີ. ໃບມັນຈະເປັນຈັ່ງຊີ້ພີ່ນ້ອງ ນີ້ ໃບເປັນຈັ່ງຊີ້ ເຫັນບໍ່? ອັນນີ້ແມ່ນດີ 100%. ຂ້າພະເຈົ້າເບົາສີ ສີເມືອງນີ້ເຄີຍເອົາໃຫ້ໄດ້ດີຫຼາຍຄົນແລ້ວ. ແຕ່ກ່ອນຂ້າພະເຈົ້າກໍບໍ່ຮູ້ ຂ້າພະເຈົ້າເຄີຍເປັນຕອນອາຍຸ 12 13 ປີ ເປັນຮ່ອງແກ້ວນະ ແລ້ວໄປຫາເພິ່ນນະ ຫາຕາໝໍລຸ້ນປູ່ນະ ຕານໍ ເວົ້າພື້ນຕານໍ ທີ່ລາວບອກໃຫ້ ນີ້ແມ່ນດີຮ່ອງແກ້ວເດີຫຼານເດີ ລາວບອກ. ແລ້ວວິທີການເອົາກໍບໍ່ໃຫ້ເງົາທັບຕົ້ນມັນຫັ້ນນະ ແບບຮາກໄມ້ພື້ນເມືອງທົ່ວໄປນີ້ ນີ້ ແລ້ວກໍມາຍີໃສ່ນ້ຳໜ້ອຍໜຶ່ງ ຍອງໆ ໃຫ້ມັນປຽກຫັ້ນນະ ແລ້ວໄປທາບໍລິເວນທີ່ເປັນຮ່ອງແກ້ວ ເປັນຢູ່ໃສທາຢູ່ຫັ້ນ ຖືວ່າບໍ່ຮ້ອນ ແລ້ວກໍບໍ່ມີຜົນຂ້າງຄຽງ ບໍ່ຮ້ອນ ບໍ່ແສບ ບໍ່ຫຍັງ ເຢັນນະ. ເຮົາທານີ້ໃຫ້ພີ່ນ້ອງໄດ້ເຫັນແຈ້ງເດີ. ນີ້ ຕົ້ນມັນຈະເປັນຈັ່ງຊີ້ພີ່ນ້ອງ ຕົ້ນມັນເປັນຈັ່ງຊີ້ ໃບມັນກໍເປັນຈັ່ງຊີ້ເດີພີ່ນ້ອງເດີ. ນີ້ແມ່ນຕົ້ນໄມ້ນົມສາວ ດີຮ່ອງແກ້ວ 100% ເດີພີ່ນ້ອງເດີ. ນີ້ ຂ້າພະເຈົ້າໃຫ້ FC ເບິ່ງລະອຽດລະອໍເລີຍ ຄືວ່າໃບມັນອ່ອນໆ ຂຽວໆ ຈັ່ງຊີ້ ເວລາເຮົາໄປນຳໃຊ້ແລ້ວຍອງ ຍອງໆ ແລ້ວໃສ່ນ້ຳ ປະສົມກັບນ້ຳ ໝົດເທົ່ານັ້ນ ບໍ່ມີແນວປະສົມເລີຍ ປະສົມແຕ່ພຽງແຕ່ນ້ຳເດີພີ່ນ້ອງເດີ. ຖືວ່າໃຊ້ໄດ້ຜົນ ຂ້າພະເຈົ້ານຳໃຊ້ແລ້ວ ໄດ້ຜົນ 100% ນະ ຖືວ່າເປັນຮ່ອງແກ້ວມັນດີເລີຍ ຮັບປະກັນ. ຂ້າພະເຈົ້າເປັນ ເຄີຍເອົາໃຫ້ຄົນແລ້ວ ແຕ່ລຸ້ນປູ່ລຸ້ນຍ່າເຂົາບອກ ເອົາໃຫ້ຂ້າພະເຈົ້າ ຂ້າພະເຈົ້າກໍເລີຍເອົາໃຫ້ຄົນທີ່ເປັນຕໍ່ນະ. ນ້ອງຊາຍຂ້າພະເຈົ້າທີ່ສ້າງຄອບຄົວຢູ່ບ້ານໃນພຸ້ນ ຂ້າພະເຈົ້າ ໃກ້ຄຽງບ້ານຂ້າພະເຈົ້ານີ້ ຂ້າພະເຈົ້າກໍເຄີຍເອົາໃຫ້ນະ ຖືວ່າດີ 100% ເດີພີ່ນ້ອງເດີ. ນີ້ ຕົ້ນໄມ້ນົມສາວ ຂ້າພະເຈົ້າ ບ່າວສີ ສີເມືອງ ເອີ້ນວ່າ ບາງທ້ອງຖິ່ນກໍເອີ້ນວ່າ ຕົ້ນໄມ້ດີຮ່ອງແກ້ວ ຕົ້ນໄມ້ດີຮ່ອງແກ້ວນະ. ຂ້າພະເຈົ້າກໍບໍ່ຮູ້ ບາງທ້ອງຖິ່ນ ບາງໝູ່ບ້ານກໍເອີ້ນອັນນ່າ ຕົ້ນໄມ້ຫຍັງ ຂ້າພະເຈົ້າຍັງບໍ່ຮູ້ນະ. ເຈົ້າລະເອົາມາປິດໃຫ້ພີ່ນ້ອງໄດ້ເບິ່ງເຕັມຫູເຕັມຕາ ແລ້ວໄປສັງເກດເບິ່ງມີບໍ່ຢູ່ບ້ານຂອງທ່ານຫັ້ນນະ. ຖືວ່າເປັນຮາກໄມ້ພື້ນເມືອງ ດີຮ່ອງແກ້ວ ດີ 100% ເດີພີ່ນ້ອງເດີ. ຂ້າພະເຈົ້າເອົາໃຫ້ມານີ້ ນີ້ມັນຈະເປັນຈັ່ງຊີ້ນະ ເຫັນບໍ່ພີ່ນ້ອງ? ນີ້ເປັນໜາມໆ ໜ້ອຍໜຶ່ງເດີ ຄືຂ້າພະເຈົ້າເອົາມາໃຫ້ນ້ອງບ້ານໃກ້ເຮືອນຄຽງກັນນີ້ ດີທຸກຄົນນະເນາະ ດີທຸກຄົນ ດີ 100% ນະພີ່ນ້ອງເດີ. ເຈົ້າເຄີຍໃຫ້ລະ ອັນນີ້ມັນຢູ່ໃນສວນຂອງເຈົ້າ ມັນມີຢູ່ສອງສາມຕົ້ນເດີ ແຕ່ວ່າຄອບຄົວຂ້າພະເຈົ້າເຂົາຖາງຖິ້ມ ຍັງຕົ້ນໜຶ່ງ ຂ້າພະເຈົ້າວ່າຈະຖາງຖິ້ມເດີ ເວລານັ້ນໄດ້ເອົາໄປນຳໃຊ້ນະ. ຂ້າພະເຈົ້າກໍເລີຍບໍ່ທັນຖາງ ໄປຊອກຫາ ໂອ້ ຍັງຢູ່ແຕ່ນີ້ເນາະ ວ່າຈຶ່ງໄດ້ວ່າຖ່າຍເປັນຄລິບ ເພື່ອເປັນວິທະຍາທານໃຫ້ນ້ອງ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດ ໄປນຳໃຊ້ເດີພີ່ນ້ອງເດີ. ໄປນຳໃຊ້ແມ່ນໄດ້ຜົນ 100% ນະ. ຂ້າພະເຈົ້າເອົາໃຫ້ນ້ອງບ້ານໃກ້ເຮືອນຄຽງແຖວນີ້ໃຊ້ແລ້ວ ຖືວ່າບໍ່ມີສ່ວນປະສົມຫຍັງ. ຈຳເອົາດີໆ ເດີພີ່ນ້ອງ. ນີ້ໃບເປັນຈັ່ງຊີ້ ມັນຈະເປັນໜາມໜ້ອຍໜຶ່ງເດີ. ນີ້ເດີພີ່ນ້ອງ ທ້າຍນີ້ກໍຂໍຈົບຄລິບລົງເທົ່ານີ້. ຂໍຂອບອົກຂອບໃຈນຳຊາວ FC ທັງຫຼາຍ ຢູ່ພາຍໃນ ແລະ ຕ່າງປະເທດ ທີ່ກົດໄລກົດແຊ ແລະ ກົດຕິດຕາມ. ຂໍຂອບໃຈພີ່ນ້ອງ.